ປະທານປະເທດຕ້ອນຮັບສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມມະລາຊະກຸມມາລີ. ວັນທີ 22 ເມສາ 2025 ນີ້, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມມະລາຊະກຸມມາລີແຫ່ງລາຊະອານາຈັກໄທ ກົມສົມເດັດພະເທບ ໃນໂອກາດເດີນທາງມາຢ້ຽມຢາມ ສປປ ລາວ ໃນລະຫວ່າງວັນທີ 21 ຫາ 24 ເມສາ 2025. ທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການສະເດັດມາຢ້ຽມຢາມ ສປປ ລາວ ຂອງກົມສົມເດັດພະເທບໃນແຕ່ລະຄັ້ງ, ລວມທັງໃນຄັ້ງນີ້ ແມ່ນມີຄວາມໝາຍສຳຄັນທີ່ສຸດ, ເພາະໄດ້ປະກອບສ່ວນອັນສຳຄັນເຂົ້າໃນການສົ່ງເສີມມິດຕະພາບ ແລະ ການຮ່ວມມືອັນດີລະຫວ່າງສອງປະເທດ ແລະ ປະຊາຊົນສອງຊາດລາວໄທ ໃຫ້ນັບມື້ເລິກເຊິ່ງ ແລະ ແໜ້ນແຟ້ນຍິ່ງຂຶ້ນໄປເລື້ອຍໆ. ທັງຍັງເປັນການຢ້ຽມຢາມທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດ ແຫ່ງການພົວພັນລະຫວ່າງສອງປະເທດ, ເພາະເປັນປີຄົບຮອບ 75 ປີ ແຫ່ງການສ້າງຕັ້ງສາຍພົວພັນການທູດຂອງສອງປະເທດ ລາວ-ໄທ ແລະ ຍັງເປັນປີມະຫາມົງຄຸນ ວັນຄ້າຍພະລາຊະສົມພົບຂອງກົມສົມເດັດພະເທບຄົບຮອບ 70 ພັນສາ ທີ່ຫາກໍຜ່ານພົ້ນໄປເມື່ອບໍ່ດົນມານີ້ 2 ເມສາ 1955 ຫາ 2 ເມສາ 2025 ເຊິ່ງທ່ານ ທອງລຸນ ສີສຸລິດ ກໍໄດ້ຖືໂອກາດນີ້ ຖວາຍພະພອນໄຊຍະມົງຄຸນ ວັນຄ້າຍພະລາຊະສົມພົບແດ່ກົມສົມເດັດພະເທບ. ພ້ອມນີ້, ທ່ານ ທອງລຸນ ສີສຸລິດ ຍັງໄດ້ຝາກຄວາມຢ້ຽມຢາມຖາມຂ່າວເຖິງພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ພະລາຊິນີ ແລະ ພະບໍລົມວົງສານຸວົງທຸກພະອົງ, ພ້ອມທັງສົ່ງຄຳເຊື້ອເຊີນພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ພະລາຊິນີ ສະເດັດເປັນປະທານຮ່ວມໃນພິທີເປີດນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ໃນທ້າຍປີນີ້ ແລະ ຖືໂອກາດສະເດັດຢ້ຽມຢາມທາງລັດຖະກິດທີ່ ສປປ ລາວ ເພື່ອເປັນສິລິມົງຄຸນໃຫ້ແກ່ການພົວພັນການຮ່ວມມືລະຫວ່າງ ສປປ ລາວ ແລະ ລາຊະອານາຈັກໄທ, ທັງເປັນການສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດ ຄົບຮອບ 75 ປີ ໃນປີ 2025 ນີ້. ໃນໂອກາດດັ່ງກ່າວ, ທ່ານ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ລັດຖະບານ ກໍຄືປະຊາຊົນລາວ ສະແດງຄວາມຂອບໃຈເປັນຢ່າງຍິ່ງ ທີ່ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ລວມທັງກົມສົມເດັດພະເທບ, ນາຍົກລັດຖະມົນຕີ ແລະ ການນຳທ່ານອື່ນໆ ໄດ້ສົ່ງສານສະແດງຄວາມເສົ້າສະຫຼົດໃຈ ຕໍ່ການຈາກໄປຢ່າງບໍ່ມີວັນກັບຄືນມາຂອງທ່ານ ພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ອະດີດປະທານປະເທດແຫ່ງ ສປປ ລາວ, ພ້ອມທັງໄດ້ສົ່ງຕາງໜ້າລັດຖະບານແຫ່ງລາຊະອານາຈັກໄທມາໄວ້ອາໄລ ແລະ ຮ່ວມພິທີຊາປະນະກິດ. ນອກນີ້ ຍັງໄດ້ສະແດງຄວາມເຫັນໃຈຕໍ່ເຫດແຜ່ນດິນໄຫວຢູ່ລາຊະອານາຈັກໄທ ໃນວັນທີ 28 ມີນາ 2025 ເຊິ່ງໄດ້ເຮັດໃຫ້ມີຜູ້ໄດ້ຮັບບາດເຈັບ, ເສຍຊີວິດ, ສູນຫາຍ ແລະ ຊັບສິນຂອງປະຊາຊົນ ແລະ ພື້ນຖານໂຄງລ່າງຈຳນວນໜຶ່ງໄດ້ຮັບຄວາມເສຍຫາຍ. ທ່ານປະທານປະເທດແຫ່ງ ສປປ ລາວ ໄດ້ຕີລາຄາສູງຕໍ່ການພົວພັນ ແລະ ການຮ່ວມມືລາວ-ໄທ ທີ່ໄດ້ມີການຜັນຂະຫຍາຍ ແລະ ເຕີບໃຫຍ່ຂະຫຍາຍຕົວ ຕະຫຼອດໄລຍະ 75 ປີຜ່ານມາ, ເຊິ່ງກວມເອົາທຸກຂົງເຂດວຽກງານ ຜ່ານກົນໄກການຮ່ວມມືຕ່າງໆ ນັບແຕ່ຂັ້ນສູນກາງຮອດທ້ອງຖິ່ນ, ພ້ອມໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ກໍຄືໃນນາມສ່ວນຕົວ ສະແດງຄວາມຂອບໃຈຢ່າງສູງຕໍ່ບັນດາໂຄງການ ອັນເນື່ອງມາຈາກພະລາຊະດຳລິ ຂອງບັນດາພະບໍລົມວົງສານຸວົງແຫ່ງລາຊະອານາຈັກໄທທຸກພະອົງ, ໂດຍສະເພາະໂຄງການຂອງກົມສົມເດັດພະເທບ ທີ່ຖືວ່າເປັນການຮ່ວມມືທີ່ມີປະໂຫຍດສູງ, ນຳເອົາຜົນປະໂຫຍດ ແລະ ບົດຮຽນ ຜົນສຳເລັດຕົວຈິງໃນການພັດທະນາໃຫ້ແກ່ ສປປ ລາວ ເປັນຕົ້ນແມ່ນ ການພັດທະນາທາງດ້ານກະສິກຳ, ການສຶກສາ, ສາທາລະນະສຸກ, ສິ່ງແວດລ້ອມ, ພື້ນຖານໂຄງລ່າງຕ່າງໆ, ເຕັກໂນໂລຊີ ແລະ ອື່ນໆ ແລະ ໃນໂອກາດດຽວກັນ, ກົມສົມເດັດພະເທບກໍໄດ້ສະແດງຄວາມປີຕິຍິນດີຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້ ແລະ ຮູ້ສຶກດີໃຈເປັນຢ່າງຍິ່ງທີ່ໄດ້ສະເດັດມາຢ້ຽມຢາມ ສປປ ລາວ ອີກຄັ້ງ. ພ້ອມທັງໄດ້ສະແດງຄວາມຊົມເຊີຍທີ່ເຫັນວ່າ ສປປ ລາວ ໄດ້ຮັບການພັດທະນາຢ່າງຕໍ່ເນື່ອງ, ສະແດງຄວາມເຫັນດີເປັນເອກະພາບຕໍ່ການຕີລາຄາການພົວພັນຮ່ວມມືລະຫວ່າງໄທ-ລາວ ຂອງທ່ານປະທານປະເທດ ທອງລຸນ ສີສຸລິດ ແລະ ຍັງໄດ້ສະແດງຄວາມໝາຍໝັ້ນວ່າ ຈະສືບຕໍ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອແກ່ ສປປ ລາວ ເພື່ອປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືຖານບ້ານໃກ້ເຮືອນຄຽງທີ່ດີ ທີ່ມີມາແຕ່ດົນນານ, ກໍຄືການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງລາຊະອານາຈັກໄທ ແລະ ສປປ ລາວ ໃຫ້ໄດ້ຮັບການພັດທະນາ ແລະ ຈະເລີນງອກງາມຍິ່ງໆຂຶ້ນ. ໃນຕອນຄ່ຳຂອງວັນດຽວກັນ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ຈັດພິທີບາສີສູ່ຂວັນ ແລະ ງານລ້ຽງຕ້ອນຮັບເປັນກຽດໃຫ້ແກ່ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມມະລາຊະກຸມມາລີ ແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ດ້ວຍບັນຍາກາດອັນດີ ແຫ່ງໄມຕີຈິດມິດຕະພາບອັນອົບອຸ່ນ.